ຮາຍ ສະບາຍດີຊາວໂລກເນາະ, ມື້ນີ້ບ່າວຫີນຈະມາພາໄປເລາະແຫຼ່ງທ່ອງທ່ຽວເນາະ ຫຼືວ່າໄປສຳຫຼວດແຫຼ່ງທ່ອງທ່ຽວໃໝ່ຢູ່ບ້ານຂອງບ່າວຫີນນີ້ເນາະ. ດຽວລໍຖ້າເບິ່ງອັນໝູ່ຄູ່ເນາະ ຫຼືວ່າຖ້າກຸ່ມເນາະ ເພິ່ນກຳລັງມາຫຼາຍໆຄົນ. ດຽວຕອນນີ້ບ່າວຫີນຈະພາມາເບິ່ງອັນອຸໂມງກ່ອນເນາະ, ອຸໂມງອັນທາງລົດໄຟນະເນາະ. ດຽວຈະເຂົ້າໄປເບິ່ງ ນີ້ທາງໜ້ານີ້ເນາະ ເຫັນບໍ່? ອັນນີ້ເປັນອຸໂມງທີ່ອັນເຂົາເຈົ້າເຈາະເປັນທາງລົດໄຟແຕ່ກີ້ຫັ້ນເນາະ, ແຕ່ວ່າເບື້ອງບ່ອນນີ້ເພິ່ນເປັນບ່ອນປ່ອຍນ້ຳອອກ. ນ້ຳໃສເຢັນ. ລອງເຂົ້າໄປເບິ່ງໜ້ອຍວ່າຢູ່ໃນນີ້ມີຫຍັງເນາະ. ກະບໍ່ຮູ້ວ່າມີຫຍັງຢູ່ໃນ, ດຽວຈະເຂົ້າໄປເບິ່ງເນາະ. ເມື່ອກ່ອນມັນປິດນະ, ແລ້ວມື້ນີ້ເພິ່ນທຸບເປັນທາງເຂົ້າແລ້ວ. ໄດ້ບ່ອນນອນຢູ່ອັນທາງນ້ຳໄຫຼເລີຍ, ນ້ຳໄຫຼບໍ່ແຮງໆ ໃຫ້ບ່ອນນອນຢູ່ນີ້ເລີຍ. ອຸໂມງເຂົ້າໄປໃນ, ອັນນີ້ເປັນບ່ອນຄຸມໄຟ. ໄປເດີນທາງໄປທີ່ໜ້າຖ້ຳເນາະ, ດຽວຈະພາໄປເບິ່ງໜ້າຖ້ຳເນາະ. ຖ້ຳເປັນນ້ຳລອດແຫຼະ, ຖ້ຳນ້ຳລອດ, ແຕ່ບໍ່ຮູ້ວ່າຈະງາມບໍ່. ດຽວບ່າວຫີນຈະພາໄປເບິ່ງເນາະ ກັບທີມງານຫຼາຍໆຄົນເນາະ, ເພິ່ນມາສຳຫຼວດເບິ່ງແຫຼ່ງທ່ອງທ່ຽວໃໝ່ຊີ້ເດ. ບ່າວຫີນໄດ້ມາຈອບເບິ່ງກ່ອນວ່າເປັນໄປໄດ້ຫຼືບໍ່. ມຸ່ງໜ້າໄປທາງໜ້າຖ້ຳເນາະ, ໄປຖ້ຳ ໜ້າຖ້ຳນ້ຳລອດ. ວ່າຈະມາບຸກເບີກເນາະ, ບຸກເບີກໜ້າຖ້ຳເປັນແຫຼ່ງທ່ອງທ່ຽວເມີຊີ້ເດ. ຖ້ຳຢູ່ເທິງພຸ້ນເນາະ, ຖ້ຳ. ອັນນີ້ກະມາລົມກັນເບິ່ງວ່າຈະເຮັດແນວໃດນີ້ນະ, ເຫັນບໍ່? ທີມງານເພິ່ນມາບຸກເບີກຊີ້ເດ. ເບິ່ງນ້ຳ ມັນເປັນໜ້າຜາງາມຢູ່ເດ້ເນາະ. ນີ້ກະເປັນໜ້າຜາທີ່ວ່າມີອັນຮູໜ້ອຍໜຶ່ງເນາະ, ອາດຈະຫຼົບຝົນຫຼົບຫຍັງໄດ້ຢູ່. ເປັນບ່ອນກິນເຂົ້າປ່າຄັກນະ, ເຫັນບໍ່? ກັບທຳມະຊາດນ້ຳໄຫຼແບບນີ້ເນາະ, ເຫັນບໍ່? ຢູ່ຕາມນີ້ຈະມີອີ່ຫຍັງ ກ້ອນຫີນເນາະ, ເພິ່ນໄຫຼມາຈາກຜາ ແລະ ລົງມາຕັນຢູ່ກາງລຳຫ້ວຍເລີຍເນາະ. ນີ້ເພິ່ນຈະວາງແຜນເບິ່ງວ່າຈະເຮັດແນວໃດນີ້ນະ. ເພິ່ນວ່າຈະເຮັດບັງນ້ຳເດ້, ບັງອາບນ້ຳຊີ້ນະ, ວ່າຈະເຮັດຢູ່ລຸ່ມແດ່ ຫຼືວ່າຈະເຮັດຢູ່ເທິງແດ່. ດຽວລໍຕິດຕາມເບິ່ງເນາະ. ດຽວຈະພາໄປເບິ່ງຢູ່ໜ້າເທິງ ຢູ່ບ່ອນໜ້າຖ້ຳເບິ່ງ ແມ່ນໃຜຂຶ້ນໄປກ່ອນເລີຍນະ. ໂອ້ ເຕັມແຕ່ຫີນ. ຈະໄດ້ເຮັດວຽກໜັກເລີຍນີ້. ມີກຸ່ມສຳຫຼວດໄປກ່ອນລະ. ດຽວຈະພາໄປເບິ່ງໜ້າຖ້ຳນະ. ພາໄປເບິ່ງຢູ່ໜ້າຖ້ຳເບິ່ງວ່າຈະງາມສ່ຳໃດ ເປັນໄປໄດ້ຫຼືບໍ່ເນາະ. ອີກໄກເຫຣອ? ເພິ່ນວ່າຢູ່ໜ້າປາກຖ້ຳ ຢູ່ໃກ້ໆນີ້ ຊິຂຶ້ນໄປເບິ່ງ. ໂອ້ ມາຮອດແລ້ວ ຖ້ຳນີ້ເດ້. ນີ້ ຖ້ຳ ຮອດແລ້ວ. ໂອ້ ລົມເຢັນເລີຍ ລົມພັດເຢັນຄັກຂະໜາດ. ເປັນຖ້ຳນ້ຳໄຫຼເຂົ້າອອກເນາະ. ເຫັນບໍ່? ງາມຢູ່ເດ້. ຢູ່ໃນນີ້ເພິ່ນວ່ານ້ຳເລິກເດ້ ຫວ່າງນ້ຳຕົວນີ້ນ້ຳເລິກເດ້ ເພາະວ່າເຫັນຈຸອັນຕຳຫຼວດກ່ອນຫັ້ນ ເພິ່ນຂີ່ກົງເບັງເນາະ ຫຼືວ່າຂີ່ກົງລົດນະ ຍ່າງໃນລົດນະ ຂີ່ເຂົ້າໄປ ມັນກະເລິກເຕີບແຫຼະ ແຕ່ບ່າວຫີນກໍບໍ່ໄດ້ເຂົ້າໄປຈັກເທື່ອ ຫາກະມາເບິ່ງມື້ນີ້ເນາະ ກໍຄືງາມເນາະ ງາມຢູ່ເນາະ ແຕ່ຖ້າເຮັດແຫຼ່ງທ່ອງທ່ຽວນີ້ ເຮົາກໍຕ້ອງໄດ້ປັບຫຼາຍຢ່າງເນາະ ກໍຄືໜ້າຖ້ຳນີ້ ເພາະວ່າມັນຜ່ານມາບໍ່ເຄີຍມີໃຜເຂົ້າມາແບບມາສຳຫຼວດວ່າຈະເຮັດແຫຼ່ງທ່ອງທ່ຽວຊີ້ນະເນາະ ກໍເລີຍຮອດຍາມຝົນນ້ຳນອງເນາະ ນ້ຳກໍຈະໄຫຼ ພວກອັນກິ່ງໄມ້ບໍຫຍັງ ຕົ້ນໄມ້ແຫ້ງທີ່ມັນລົ້ມລົງຢູ່ແຖວໜ້າຖ້ຳນີ້ນະ ມັນກໍຈະໄຫຼລົງຕັນຢູ່ອັນປາກຖ້ຳບໍຫຍັງ ຄືຕາມທີ່ເຫັນແບບນີ້ເນາະ ເຫັນບໍ່ ຈະມີງ່າໄມ້ບໍເນາະ ໄຫຼຕັນຢູ່ ແຕ່ວ່າຄວາມຈິງຖ້ຳນີ້ກໍງາມຢູ່ ເພາະວ່າມັນກໍບໍ່ໄດ້ຕື້ນໆເດ້ ມັນກະເລິກເຂົ້າໄປໃນຍາວເຕີບແຫຼະ ແລ້ວກະມີນ້ຳໄຫຼອອກມາແບບນີ້ເນາະ ນີ້ຂະໜາດຢູ່ນອກເບິ່ງກະຍັງງາມເນາະ. ຢູ່ໜ້າຖ້ຳເນາະ ຢູ່ປາກຖ້ຳທາງຫຼັງ ເຫັນບໍ່? ກະບ່າວຫີນໜ້າຈະບໍ່ໄດ້ເຂົ້າໄປໃນຖ້ຳດອກ ເພາະວ່າເພິ່ນບໍ່ພາເຂົ້າໄປ ບ່າວຫີນກໍຈະບໍ່ໄດ້ໄປແຫຼະ ເພາະວ່ານ້ຳມັນເລິກເນາະ ນ້ຳເລິກແຫຼະ. ຖ້າວ່າໄດ້ເຂົ້າໄປ ບ່າວຫີນກໍຈະໄປຖ່າຍໃຫ້ເບິ່ງເນາະ ແຕ່ວ່າບໍ່ມີໃຜພາເຂົ້າໄປ ກໍບໍ່ໄດ້ເບິ່ງເລີຍຢູ່ໃນເນາະ ວ່າມັນເປັນແນວໃດເນາະ. ແຕ່ຕາມທີ່ສັງເກດເບິ່ງຢູ່ນອກນີ້ ຖືວ່າງາມເນາະ ປາກຖ້ຳ ກໍຕາມທີ່ເຫັນຫັ້ນແຫຼະເນາະ ງາມ ສຳລັບບ່າວຫີນວ່າງາມເນາະ ແຕ່ບໍ່ຮູ້ວ່າຢູ່ໃນນີ້ມັນຈະເປັນແບບໃດຫັ້ນນະ ກໍລໍຕິດຕາມເບິ່ງເນາະ ວ່າມັນຈະພັດທະນາໄປແບບໃດເນາະ. ໃນເວລານ້ຳນອງ ນ້ຳໄຫຼແຮງຫັ້ນນະເນາະ ມັນຈະໄຫຼພວກອັນຕົ້ນໄມ້ແຫ້ງຫຍັງ ງ່າໄມ້ແຫ້ງລົງມາຕັນຢູ່ປາກຖ້ຳ ໜ້າຖ້ຳນີ້ນະເນາະ. ແຕ່ໂດຍລວມກໍຖືວ່າບັນຍາກາດດີເນາະ ເໝາະແກ່ການມາແຄມປິງ ຊົມບັນຍາກາດ ແລ້ວກະເຂົ້າໄປລອຍນ້ຳຢູ່ໃນຖ້ຳເນາະ. ຕອນນີ້ເພິ່ນກະກຳລັງຈະເຮັດຫຍັງ? ເຮັດວຽກສາມັກຄີແລ້ວບໍ່? ເຮັດວຽກສາມັກຄີ ບໍ່ມີຈຸດປະສົງກໍວ່າຈະເຮັດແນວໃດຫັ້ນນະ. ເອົາ ຖາມ ເຈີໃຜກໍຖາມຜູ້ນັ້ນກ່ອນເດີ. ເພິ່ນກຳລັງອັດເນາະ ອັດເປັນບັ້ງອາບນ້ຳຫັ້ນນະເນາະ ຢູ່ເທິງ. ຢູ່ລຸ່ມນີ້ເນາະ ເພິ່ນຈະອັດໄວ້ເຮັດບ່ອນລອຍນ້ຳ ເຮັດເປັນສະລອຍນ້ຳຫັ້ນນະເນາະ. ກະລອງເບິ່ງເນາະວ່າຈະເຮັດໄດ້ປະມານໃດ ແຕ່ຖ້າວ່າເຮັດພໍນີ້ກໍຈະໄດ້ເກັບມ້ຽນໝົດເນາະ ເພາະວ່ານີ້ເປັນຕົ້ນໄມ້ທີ່ມັນລົ້ມລົງເນາະ ກໍຈະໄດ້ເອົາອອກໝົດ. ອັບເດດຫຼັງແປງໜ້ອຍໜຶ່ງເນາະ ຈະເປັນໜ້າເປັນຕາໜ້ອຍໜຶ່ງລະ ເປັນໜ້າເປັນລິ້ນໜ້ອຍໜຶ່ງແລ້ວບາດນີ້. ດຽວຈະພາຂຶ້ນໄປເທິງຖ້ຳເນາະ. ອັນນີ້ເປັນບ່ອນລອຍນ້ຳເດ້ນີ້ ຈະພາຂຶ້ນໄປເບິ່ງໜ້າຖ້ຳເນາະ ເພື່ອອັບເດດຢູ່ໜ້າຖ້ຳເບິ່ງເນາະວ່າມີການປ່ຽນແປງສ່ຳໃດແລ້ວ ຫຼັງຈາກປັບປຸງໜ້ອຍໜຶ່ງເພິ່ນເນາະ. ຈະພາຂຶ້ນໄປເບິ່ງໜ້ອຍໜຶ່ງວ່າມີການປ່ຽນແປງສ່ຳໃດແລ້ວ. ດຽວຈະຂຶ້ນໄປເທິງເນາະ. ອັນນີ້ຍັງແບບອັນຫຍັງເກາະ ເປີດນ້ຳໄຫຼເນາະ ເປີດນ້ຳໄຫຼລົງໃສ່ວັງນີ້ນະເນາະ. ດຽວຈະພາຂຶ້ນໄປເທິງ. ຮະ? ໂອ້ຍ ບໍ່ມີກົງເບັງຈະເຂົ້າແນວໃດ. ເດ້ໆ ທີມງານເປີດໜ້ານ້ຳເນາະ ເປີດນ້ຳໄຫຼລົງ. ເຮັດວຽກແມ ນັ່ງລ້ານະ. ເຊົາເມື່ອຍກ່ອນ ຈັກໂມງແລ້ວ? ຕອນນີ້ກະຖືວ່າເປັນໜ້າເປັນຕາໜ້ອຍໜຶ່ງແລ້ວເດ້ ນ້ຳໄຫຼລົງແຮງແລ້ວ. ເມື່ອກີ້ຂຶ້ນມານ້ຳໄຫຼຄ່ອຍໆເນາະ ຕອນນີ້ນ້ຳໄຫຼແຮງແລ້ວ. ໄປເບິ່ງໜ້າຖ້ຳເບິ່ງ ບາດນີ້ເປັນໂສມໜ້າແບບໃດແລ້ວ. ດຽວຈະວ່າບໍ່ໄດ້ເຫັນໜ້າຕາອີກຊິເດ້. ສະບາຍດີຊາວໂລກ. ດຽວຕອນນີ້ນ້ຳກະເລີ່ມຂຶ້ນຫຼາຍແລ້ວ ເພາະວ່າເພິ່ນຕັນຢູ່ລຸ່ມເນາະ ເພິ່ນຕັນຢູ່ລຸ່ມແລ້ວ ນ້ຳກະຈະເລີ່ມຫຼາຍແລ້ວ. ເພາະວ່າເມື່ອກີ້ນີ້ສັງເກດເບິ່ງເນາະ ນ້ຳມັນຈະໜ້ອຍ ມີໜ້ອຍເນາະ. ຕອນນີ້ກະນ້ຳຂຶ້ນຫຼາຍເຕີບແຫຼະ ແຕ່ວ່າເສຍດາຍບໍ່ໄດ້ເຂົ້າໄປໃນນີ້ນະ. ໂອ້ຍ ນ້ຳຄັກ ໜ້າຖ້ຳເນາະ ຖ້ຳນ້ຳ ຖ້ຳນ້ຳລອດ. ອຸ້ຍ ພາເບິ່ງ ຕົວນີ້ນ້ຳຢົດລົງເນາະ ແປັກໆ ເຫັນບໍ່ ຢູ່ເທິງ. ກະ ແຕ່ວ່າງາມເນາະ ວິວຕົວນີ້ ຍັງເຂົ້າໄປເລິກເຕີບເດນີ້ນະ. ເຮົາກໍຈະໄດ້ຂີ່ກົງເບັງເຂົ້າໄປໃນພຸ້ນແຫຼະ ແຕ່ວ່າຕອນນີ້ບໍ່ມີກົງເບັງເນາະ ບໍ່ໄດ້ເຂົ້າໄປ. ກະຖືວ່າອັບເດດຕອນເຊົ້າຈົນປານນີ້ເນາະ ກະຖືວ່າມີການປ່ຽນແປງຫຼາຍ ແຕ່ວ່າຍັງບໍ່ທັນສົມບູນເທື່ອເນາະ. ກະລໍຕິດຕາມເບິ່ງອີກເນາະວ່າຈະເປັນແບບໃດເນາະ. ຕອນນີ້ເພິ່ນກະກຳລັງປັບປຸງເນາະ ບ່າວຫີນກະຊ່ວຍເພິ່ນຫັ້ນແຫຼະເນາະ. ໂອ້ຍ ມາເຊົ້ານີ້ມາບໍ່ໄດ້ເຂົ້າເນາະ ແລ້ວຕອນບ່າຍນີ້ເພິ່ນວ່າຈະພາເຂົ້າໄປໃນຖ້ຳ ເພື່ອໄປເບິ່ງບ່ອນທາງອອກ ໄປເບິ່ງທາງອອກເບິ່ງເນາະວ່າຈະອອກທາງໃດເນາະ ກັບທີມງານໜ່ວຍຊິວ. ດຽວຈະເຂົ້າໄປໃນຖ້ຳເນາະ. ມີຈຸໜຶ່ງເນາະ ຢູ່ປາກຖ້ຳຫັ້ນ ກະເຮັດວຽກຢູ່ປາກຖ້ຳເນາະ ຢູ່ທາງໜ້າເນາະ ກະມີທັງຜູ້ຍິງ ແລ້ວກະມີທັງຜູ້ຊາຍເນາະ. ນີ້ມາບຸກເບີກໃໝ່ເນາະ. ມາບຸກເບີກອັນແຫຼ່ງທ່ອງທ່ຽວເນາະ ເປັນຖ້ຳນ້ຳ. ດຽວຈະພາເຂົ້າໄປໃນ. ຕອນນີ້ກໍກຳລັງປັບປຸງເນາະ. ຕອນນີ້ເຂົ້າໄປໃນຖ້ຳແລ້ວ. ໂອ້ ປາກຖ້ຳ ແຕ່ໃນຖ້ຳນີ້ກໍງາມເດ້ນີ້ ບໍ່. ລ້ຽງຍາດີ. ອີກ ຍັງໄດ້ຊົມວິວອີກເດນີ້. ໂອ້ ລອຍນ້ຳເມື່ອຍເຕີບເດ້. ອັນນີ້ເປັນຮູໜ້ອຍໜຶ່ງເນາະ. ໂອ້ ມາຊົມວິວນີ້ອີກໜ້ອຍໜຶ່ງເນາະ ຄັກ. ມາເບິ່ງຮູນີ້ ໂອ້ ຄືມີຄົນຢູ່ນີ້ແຫຼະ. ໂອ້ ເຫັນບໍ່? ຄືມີຫຍັງຢູ່ນີ້ແຫຼະ. ໂອ້ ເທິງ ງາມເນາະ. ງາມເດ້ນີ້. ໂອ້ ຄັກໆໆ ບັນຍາກາດນີ້. ຕອນນີ້ກະຍ່າງສຳຫຼວດຂຶ້ນໄປເທິງອີກເນາະ ລອງເບິ່ງວ່າມັນເປັນແບບໃດ. ຄືຕອນນີ້ບັນຍາກາດຢູ່ກາງນີ້ເນາະ ຫຼັງຈາກລອຍນ້ຳອອກຈາກອັນຖ້ຳເມື່ອກີ້ເນາະ ກະຖືວ່າໂອເຄເນາະ ງາມເລີຍແຫຼະເນາະ. ແລ້ວບັດນີ້ບ່າວຫີນກໍຈະພາຂຶ້ນໄປເບິ່ງເທິງອີກເນາະ. ກະຫຼັງຈາກລອດອອກມາປະມານ 10-20 ແມັດນີ້ແຫຼະເນາະ ແລ້ວກໍມາຮອດຈຸດນີ້ອີກເນາະ. ເດ້ ກໍງາມເດ້ນີ້ ເຫັນບໍ່? ໂອ້ ເຫັນບໍ່? ຫີນຍ້ອຍເນາະ. ນີ້ ຢູ່ໃນນີ້ມີຖ້ຳອີກ. ງາມເລີຍນີ້ນະ ງາມເລີຍນີ້ນະ. ນີ້ ໂອ້ ອັນນີ້ງາມເລີຍນີ້ນະ. ດຽວຈະພາເຂົ້າໄປເບິ່ງເນາະ ກັບທີມງານຫຼາຍໆຄົນນີ້ເນາະ. ອັນນີ້ມີຖ້ຳເຂົ້າໄປອີກເນາະ ນີ້ເນາະ ແຕ່ບໍ່ຮູ້ວ່າເລິກສ່ຳໃດເນາະ. ບ່າວຫີນກະອາດຈະບໍ່ໄດ້ເຂົ້າໄປລະ ເພາະວ່າບໍ່ມີຜູ້ເຂົ້າໄປເນາະ. ວ່າເຂົ້າໄປນີ້ກໍຈະໄດ້ລອຍກົງເບັງເຂົ້າໄປອີກແຫຼະ. ກະເພິ່ນວ່າຈະເຮັດທາງຂຶ້ນນະນີ້ເນາະ ເປັນຈຸດໜຶ່ງ ແລ້ວຈຸດສອງຍັງຈະລອຍໄປອີກ. ກໍລອງເບິ່ງເນາະ ວ່າແຜນເພິ່ນຈະເຮັດແນວໃດແທ້ເນາະ. ໂອ້ ບ່ອນພັກ ບ່ອນນັ່ງລົມຊົມວິວ. ໂອ້ຍ ຂຶ້ນອອກທາງນີ້ ລອງເບິ່ງເນາະວ່າເປັນແນວໃດ. ອັນນີ້ແບບແອັດເວັນເຈີ ແບບລຸຍເນາະ ແບບສາຍທ່ອງທ່ຽວທີ່ມັກຄວາມລຳບາກຫັ້ນນະ. ຂຶ້ນມາເນາະ ໂອ້ ຂຶ້ນ ຕອນນີ້ກໍມາຮອດໜ້າຜາແລ້ວນີ້. ນີ້ເປັນຫ້ອງນ້ຳບໍ່? ຈະເປັນ ເປັນຮ່ອງນ້ຳນະ ເປັນຮ່ອງນ້ຳ. ໂອ້ ຄັກເດ້ນີ້ ໜ້າຜານີ້. ໂອ້ ງາມເລີຍ. ຕອນນີ້ກໍມາຊົມວິວເນາະ ຊົມໜ້າຜາແຫຼະເນາະ. ງາມເດ້ໜ້າຜາຕົວນີ້ເນາະ ແຕ່ຖ້າບຸກເບີກດີໆເນາະ ໜ້າຈະງາມດີແຫຼະ ບັນຍາກາດ ເພາະວ່າມັນເປັນໜ້າຜາ ແລ້ວກະຢູ່ລຸ່ມນີ້ຈະເປັນປ່າໄມ້ເນາະ ເຫັນບໍ່ ເປັນຮ່ອງ ບໍ່ ເປັນຮ່ອງປ່ານີ້ ຢູ່ຟາກນັ້ນກໍຜາ ເບື້ອງນີ້ກໍຜາ ຢູ່ລຸ່ມນີ້ຈະເປັນຮ່ອງເນາະ. ຖ້າຈະເປັນເຮັດທາງຍ່າງລ່ອງຜາຄັກນີ້ ແຕ່ວ່າຢູ່ນີ້ກໍຄັກແລ້ວເນາະ ແຕ່ວ່າມັນຈະປະຈົນໄພໜ້ອຍໜຶ່ງແຫຼະ ເຫັນບໍ່ ຜາຫີນໂຍດເນາະ ໂຍດລົງມາ ເຫັນບໍ່? ງາມເລີຍນີ້ນະ ໜ້າຜາງາມເລີຍນີ້. ຄືມື້ນີ້ກໍມາສຳຫຼວດເນາະ ມາສຳຫຼວດເບິ່ງຊື່ໆວ່າມັນເປັນໄປໄດ້ຫຼືບໍ່ເນາະ. ກະຖ້າວ່າບໍ່ເປັນກໍບໍ່ໄດ້ມາເບື້ອງນີ້ເນາະ ເພາະວ່າມັນເປັນໜ້າຜາສູງ. ຖ້າເຮັດເປັນບ່ອນທາງຍ່າງຢູ່ລຸ່ມນີ້ງາມເລີຍນີ້ ເພາະວ່າຢູ່ນີ້ເປັນຜາ ເບື້ອງນີ້ເປັນຜາ ຊົມບັນຍາກາດງາມໂອເຄເລີຍນີ້. ນີ້ຈຸດໜຶ່ງເນາະ ຖ້ຳລົງ. ມີຖ້ຳລົງ. ອັນນີ້ເປັນຖ້ຳເຈຍນະນີ້ເນາະ ບໍ່ໃຫ້ລົງມາ ມາສ່ອງເບິ່ງຕະເຈຍເນາະ. ມາສ່ອງເບິ່ງຕະເຈຍເດ້ ບໍ່ຮູ້ວ່າຈະເຫັນເຈຍຫຼືບໍ່. ທີມງານສຳຫຼວດເນາະ. ໂອ້ ຍັງເລິກເຕີບເລີຍນີ້ ຍັງມືດຢູ່ເນາະ. ເຫັນບໍ່ ທີມສຳຫຼວດຫັ້ນ ປາກຖ້ຳ. ຢູ່ໃນນີ້ຄືວ່າໄດ້ຍິນສຽງນ້ຳໄຫຼຢູ່ ມີສຽງນ້ຳໄຫຼຢູ່ເດ້ໃນນີ້. ສຽງໂປ່ງ. ໂອ້ ຂວດນີ້ເລີຍ ຢູ່ໃນນີ້ມີປາກົດເດ້ເວີຍ ເຫັນຢູ່ບໍ່ເນາະ? ຢູ່ໃນກ້ອງນີ້ໜ້າຈະບໍ່ເຫັນເນາະ. ເດ້ໆໆ ປາກົດ. ໂອ້ຍ ຢູ່ໃນຍັງມາ ຍັງມີບ່ອນໄປຢູ່ນີ້ເດ້ ສະເຈຍນະ ສະເຈຍຢູ່ເທິງນີ້ ນີ້ໆ ເຂົ້າໄປເບິ່ງສະເຈຍຢູ່ໃນນີ້ ເຂົ້າເບິ່ງສະເຈຍນະ. ເຂົ້າບໍ່ໄດ້ຕິ. ອັນນີ້ແຫຼະເອີ້ນວ່ານັກສຳຫຼວດ. ໂອ້ ເບິ່ງຂີ້ເຈຍນະ ຂີ້ເຈຍນະແມ່ນນີ້. ຕາມມາ. ໂອ້ ມີແຕ່ເຈຍນີ້ ຂີ້ເຈຍເຕັມນີ້ ເຫັນບໍ່? ເຈົ້າໄດ້ປຽວສະໜ້າກັບໂຕໃຫຍ່ນະ ແອ ດຸນກະເດຍ. ເປໄມວ່າປູເອ ເປໄມປູເອ ປູເອ. ດຽວມີຖ້ຳນ້ຳໄຫຼ. ງາມຢູ່ ງາມຢູ່ ງາມຢູ່ໂຕນີ້ ແຕ່ວ່າທາງມັນກໍຈະລຳບາກໜ້ອຍໜຶ່ງແຫຼະ. ມາເບິ່ງປາກົດໄດ້ເນາະ ຢູ່ນີ້ເນາະ ມາເບິ່ງປາກົດໄດ້ ແລ້ວກໍມາເບິ່ງໂຕເຈຍເຫັນເນາະ ກໍຖືວ່າສຸດຍອດແຫຼະ ໂຕນີ້ທຳມະຊາດເນາະ ເພາະວ່າບໍ່ມີໃຜມາລ້ຽງເດ້ເນາະ ໂຕເຈຍ ໂຕປາຫຍັງ ກໍສາມາດມາເບິ່ງ ໂອເຄເລີຍ ແຕ່ວ່າຕ້ອງມາແນວປະຈົນໄພໄດ້ນີ້ນະ. ຖ້າໃຜບໍ່ມັກປະຈົນໄພກະຖືວ່າບໍ່ແນະນຳເນາະ. ໂອເຄເນາະ ຕອນນີ້ກະອອກຈາກຖ້ຳແລ້ວເນາະ ບັດນີ້ເນາະ ແລ້ວບັດນີ້ກະຈະໄປລຳຫ້ວຍຕໍ່ເນາະ ເພື່ອໄປເຮັດວັງນ້ຳເນາະ ແລ້ວເຮັດສະລອຍນ້ຳຊີ້ນະ. ກະລອງເບິ່ງເນາະ ຕອນນີ້ເພິ່ນເຮັດໄດ້ສ່ຳໃດແລ້ວ. ຕອນນີ້ກະເມື່ອຍຫຼາຍແລ້ວ. ອໍ ນີ້ເປັນບ່ອນອາບນ້ຳເນາະ ເປັນ ໜ້າຈະເຮັດຮ້ານຂາຍເຄື່ອງແຫຼະຕອນນີ້ເນາະ. ເປັນວັງນ້ຳຍ້ອນໃຈ. ອັນນີ້ກະປັບປຸງໄດ້ແລ້ວເນາະ ໃສ່ສະນ້ຳເຕັມໝົດແລ້ວນີ້ນະ ເຫັນບໍ່? ຖ້າແຕ່ນ້ຳໃສຂຶ້ນມາເນາະ ແລ້ວກະລົງຫຼິ້ນໄດ້ເລີຍ. ອັນນີ້ກະເປັນຫາດນັ່ງລົມຊົມວິວກັບບັນຍາກາດ ແຄມຫ້ວຍເນາະ. ທີ່ເທິງນີ້ກໍຍັງປັບປຸງຕໍ່ໄປເນາະ ແຕ່ວ່າງາມເລີຍແຫຼະເນາະ. ຖ້ານ້ຳໃສຂຶ້ນກ່ອນ ແລ້ວຈຶ່ງມາເບິ່ງຕື່ມເນາະ ວ່າມັນຈະງາມປະມານໃດເນາະ. ນ້ຳພຽງແອວເນາະ ນ້ຳເນາະ ນ້ຳພຽງແອວ ກໍລອຍນ້ຳໄດ້ຢູ່. ຢູ່ໃນຖ້ຳເນາະ ຢູ່ໃນຖ້ຳນີ້ຈະບັນຍາກາດແບບນີ້ເນາະ ມີຖ້ຳ ຖ້ຳນ້ຳລອດເນາະ ເມື່ອກີ້ລອຍຂຶ້ນມາເນາະ. ບັນຍາກາດນີ້ງາມເລີຍນີ້ນະ ກຳລັງເຂົ້າມາອະນາໄມເນາະ ເຂົ້າມາອະນາໄມ ເພາະວ່າກຽມຕ້ອນຮັບປີໃໝ່ເນາະ. ອັນນີ້ເຂົາເອົາມາອະນາໄມໃນຖ້ຳເນາະ ເພື່ອຕ້ອນຮັບຫຼິ້ນປີໃໝ່ລາວເຮົານີ້ເນາະ. ລອງເບິ່ງເນາະວ່າຈະມີໃຜເຂົ້າມາເນາະ. ງາມເລີຍແຫຼະນີ້. ຈະເຂົ້າຖ້ຳຕົວນີ້ນະ ຢູ່ໃນນີ້ມີຖ້ຳອີກອັນໜຶ່ງ ແຕ່ຈະເຂົ້າໄປ ຮອບແລ້ວນີ້ຂຶ້ນອັນນີ້ເນາະ ຂຶ້ນໄປເບິ່ງອັນໜ້າຜາງາມ ຢູ່ໃນຖ້ຳ ຖ້ຳທີສອງນີ້ເນາະ ເພິ່ນວ່າມີນ້ຳຕົກເນາະ ນ້ຳຕົກ ອີ່ຫຍັງ ເພິ່ນເອີ້ນຖ້ຳນ້ຳຕົກຫວາເນາະ. ດຽວຖ້າເບິ່ງເນາະ ດຽວບ່າວຮີດຈະພາເຂົ້າໄປເບິ່ງເນາະ. ກັບທີມງານເນາະ. ໂອ້ ງາມເລີຍ ໜ້າຜາເນາະ ຫຼືວ່າໜ້າຖ້ຳນີ້ງາມເລີຍ ມັນມີຫີນຍ້ອຍເນາະ. ນີ້ນະ ໜ້າຖ້ຳເນາະ ນີ້ເນາະ ໜ້າຖ້ຳທີສອງ. ບັນຍາກາດກໍຈະປະມານນີ້ເນາະ ຊົມປ່າໄມ້ເນາະ ຕົ້ນໄມ້ໃບຫຍ້າຂຽວງາມລົງມາ. ຢູ່ລຸ່ມນີ້ເປັນຖ້ຳໜຶ່ງເນາະ ແລ້ວນີ້ເປັນຖ້ຳສອງ ນີ້ມີຫີນຍ້ອຍເນາະ ລົງມາ ງາມ. ບ່າວຮີດຈະພາມາເບິ່ງຖ້ຳເນາະ ຖ້ຳນ້ຳລອດ ຖ້ຳນ້ຳລອດ ບ້ານສົມສະຫວັດ ເມືອງວັງວຽງເຮົາເນາະ. ເປັນ ໄວໆນີ້ເນາະ ຈະເປີດເປັນແຫຼ່ງທ່ອງທ່ຽວແຫ່ງໃໝ່ຂອງເມືອງວັງວຽງເນາະ ແຕ່ວ່າບໍ່ຮູ້ວ່າຈະເປັນໄປໄດ້ຫຼືບໍ່ເນາະ ກະຈະລອງເບິ່ງເນາະ ກະຍັງທົດລອງຢູ່ໃນຊ່ວງທົດລອງເນາະ. ແຕ່ໃຜທີ່ຢາກມາທ່ຽວຊົມກ່ອນເປີດເປັນທາງການເນາະ ກະສາມາດທ່ຽວໄດ້ເນາະ. ກະຜູ້ທີ່ຢາກມາກະຕິດຕໍ່ມາທາງເຟສບ່າວຮີດເນາະ ປະສານນຳອົງການຈັດຕັ້ງບ້ານເນາະ ແລ້ວຈະໃຫ້ຈັດຕັ້ງບ້ານຫັ້ນພາໄປເນາະ ເພາະວ່າບ່າວຮີດກະບໍ່ຊຳນານທາງນະເນາະ. ສະນັ້ນຖ້າວ່າໃຜທີ່ຢາກມາເນາະ ຈະສາມາດຕິດຕໍ່ຫາບ່າວຮີດໄດ້ ແລ້ວບ່າວຮີດກໍຈະປະສານຫາຈັດຕັ້ງບ້ານ ເພິ່ນຈະຈັດໜ່ວຍງານໄປເນາະ ນຳພາໄປຫັ້ນແຫຼະເນາະ. ດຽວບ່າວຮີດຈະພາໄປໃນຖ້ຳຕົວນີ້ເນາະ ໃນຖ້ຳຕົວນີ້ ເປັນຖ້ຳທີສອງເນາະ. ເມື່ອກີ້ນີ້ບ່າວຮີດອອກຢູ່ລຸ່ມນີ້ເປັນຖ້ຳທີໜຶ່ງເນາະ. ນີ້ເນາະ ຖ້ຳເນາະ ຍ່າງເຂົ້າມາໃນຖ້ຳກໍຈະປະມານນີ້ເນາະ ຍັງບໍ່ທັນໄດ້ສ້ອມແຊມເນາະ ກຳລັງຢູ່ໃນລະຫວ່າງການ ອີ່ຫຍັງ ບຸກເບີກເນາະ ເດ້. ອັນນີ້ທີມງານທີ່ມາບຸກເບີກນຳກັນເນາະ. ອັນນີ້ກໍຢູ່ໜ້າຖ້ຳ ໜ້າຖ້ຳ ເປັນຖ້ຳນ້ຳລອດເນາະ ນີ້ໆໆ ມາຕາມນີ້ເລີຍ. ງາມເລີຍແຫຼະນີ້. ໂອ້ ງາມເລີຍ ເປັນອີ່ຫຍັງ ເປັນຊັ້ນ ເປັນຊັ້ນເນາະ. ຖ້າໃຜຍັງບໍ່ທັນເຄີຍມາເນາະ ກະເປີດໃຈມາເນາະ. ຖ້າວ່າ ເຖິງວ່າຍັງບໍ່ທັນເປີດເປັນທາງການເນາະ ຫຼືວ່າຫຼັງເປີດເປັນທາງການ ກະສາມາດມາໄດ້ເນາະ ເປີດໃຈມາແຫຼ່ງທ່ອງທ່ຽວແຫ່ງໃໝ່ເນາະ. ຕອນນີ້ກໍເຂົ້າໄປໃນຖ້ຳຕອນນີ້ເນາະ ມານຳ ນີ້ຫວາ ງາມພຸ້ນແຫຼະເນາະ ງາມເລີຍແບບນີ້ ແຕ່ວ່າກະຍັງຢູ່ໃນລະຫວ່າງການບຸກເບີກຢູ່ເນາະ. ໂອ້ ແມ່ນ ຢູ່ໃນນີ້ງາມ ຍອມຮັບວ່າງາມເລີຍ. ທຸກຖ້ຳນະ ທຸກຖ້ຳບໍ່ມີບ່ອນໃດດອກວ່າບໍ່ງາມ. ໂອ້ ງາມ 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 ນີ້ເດ້ ໂອ້ ນີ້ນະ. ນີ້ເປັນຊັ້ນ ເປັນຊັ້ນ ເປັນອີ່ຫຍັງ ຂີ້ເຈຍບໍ່? ຫີນ ອັນຫີນປູນຍ່ອຍເນາະ ຫີນຍ່ອຍລົງມາ ເກາະໂຕມາເປັນແບບນີ້. ນີ້ນ້ຳຕົກ ມີນ້ຳຕົກຢູ່ໃນນີ້. ໂອ້ ຄັກ ມີຫີນນີ້ ຢູ່ເທິງນີ້ມີຮູເນາະ ສ່ອງແສງສະຫວ່າງໃຫ້ເບິ່ງ. ໂອ້ ນ້ຳຕົກ ມີນ້ຳຕົກ ງາມ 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 ງາມ. ຍັງຢູ່ໃນລະຫວ່າງການບຸກເບີກເນາະ ເຂົ້າມາອະນາໄມໃນຖ້ຳເນາະ ເພາະວ່າເປັນຖ້ຳນ້ຳຕົກເນາະ ຖ້ຳນ້ຳຕົກ ຖ້ຳນ້ຳລອດຄືກັນເນາະ. ຢູ່ເທິງປາກຖ້ຳເນາະ ຢູ່ເທິງປາກຖ້ຳນີ້ມີບ້ານອີກບ້ານໜຶ່ງເນາະ ແລ້ວກໍບໍ່ຮູ້ວ່າມັນມີງ່າໄມ້ຫຍັງຫັ້ນນະ ມັນຫັກລົງມາເນາະ ມັນໄຫຼລົງ ມັນຄ້າງຄາໄວ້ຢູ່ກາງຖ້ຳນີ້ນະເນາະ. ເຮົາກໍຕ້ອງໄດ້ເອົາອອກແດ່ເນາະ ອັນໃດທີ່ເຮົາສາມາດເອົາອອກໄດ້ ເຮົາກໍຈະເອົາອອກເນາະ ຄືຈັ່ງໃນນີ້ ເຫັນບໍ່ ທ່ອນໄມ້ເນາະ ທ່ອນໄມ້ທີ່ນ້ຳໄຫຼລົງມາເນາະ ມັນຈະຄ້າງໄວ້ແບບນີ້ເນາະ ອັນນີ້ເຮົາບໍ່ສາມາດເອົາອອກໄດ້ເນາະ ເຮົາກໍບໍ່ເອົາອອກ ສ່ວນອັນທີ່ເຮົາສາມາດເອົາອອກໄດ້ ເຮົາກໍຈະເອົາອອກເນາະ ເດ້ ທີມງານເນາະ. ໂອ້ ງາມເລີຍ ເປັນແກ້ງເນາະ ເປັນແກ້ງສ່ອງແສງລົງມາ. ເຂົ້າໄປອີກເນາະ. ດຽວຈະເຂົ້າໄປເບິ່ງຕາເຈຍເນາະ ວ່າຕາເຈຍຢູ່ໃນ ເຮົາເບິ່ງເນາະວ່າຈະເຫັນຕາເຈຍຫຼືບໍ່ເນາະ. ງາມ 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 ເຫັນບໍ່? ງາມ. ໂອ້ ຍັງມີອີກເນາະ. ເສຍດາຍມັນມີນ້ຳໄຫຼນະ ບໍ່ທັນນີ້ຈະເປັນນ້ຳແລ້ງຫັ້ນເນາະ ຖ້ຳແລ້ງຫັ້ນນະ ພາກເໜືອນີ້ເປັນຖ້ຳນ້ຳເນາະ. ໂອ້ ງາມເລີຍນີ້ ເຫັນບໍ່? ຫີນຍ້ອຍເນາະ ຫີນຍ້ອຍແບບນີ້ນະງາມ. ໂອ້ ແມ່ນຫຍັງ? ກະທິງ ອັນນັ້ນນະ ຄາລາບາວ. ນີ້ມີຕົວເຈຍນີ້ເນາະ ຮັງຕົວເຈຍກໍມີ ນີ້ໆ ມັນບິນໄປບິນມານີ້. ອັນນີ້ນ້ອງແອນຕິ? ໂອ້ຍ ນີ້ບຸຍຕອນນີ້ ເນາະ ຕາເຈຍນ້ອຍ ບ່ອນດຳໆ ມັນນະ. ແມ່ນຫຍັງ? ນີ້ມີຕາເຈຍນີ້ ບິນໄປບິນມາເນາະ ຕາເຈຍເນາະ. ເຢັນ. ມາຫາຕາເຈຍ ໂອ້ ນີ້ໆ ຕາເຈຍບິນໄປບິນມານີ້ນະ ແຕ່ບໍ່ຮູ້ວ່າຢູ່ໃນກ້ອງນີ້ຈະເຫັນຫຼືບໍ່ເນາະ. ນີ້ ເດ້ໆໆ ບັກຫຼາຍໆ ນີ້ນະ. ງາມ ງາມ ງາມ. ມີຮູໄດ້ຍັງ ແຕ່ມີໝອກບໍ່ ຫຼືວ່າຄວັນອີ່ຫຍັງ ໝອກອະໄລຂີ້ເຝື້ອວະ ໜ້ອຍໜຶ່ງຢູ່ນີ້. ໂອ້ ນີ້. ເປັນຖ້ຳນ້ຳລອດນະ ຄັນເປັນຖ້ຳແຫ້ງນີ້ຄັກແນ່ເນາະ. ແຕ່ມັນມີຂີ້ເຝື້ອຢູ່ທີ່ນີ້ ຫຼືວ່າຄວັນວະ. ອຸ້ຍ. ມີໝອກມີຄວັນຫວາ ຫຼືວ່າມັນເປັນຂີ້ເຫຍື້ອຫວາ? ເດ້ ງາມເລີຍ ງາມເລີຍ. ແຕ່ບໍ່ຮູ້ວ່າຢູ່ໃນນີ້ຈະເຫັນຫຼືບໍ່ເນາະ. ນີ້ ໃກ້ຈະຮອດຖ້ຳນ້ຳຕົກແລ້ວນີ້ ໃກ້ຈະຮອດນ້ຳຕົກແລ້ວ. ອັນນີ້ກໍເປັນຖ້ຳຫັ້ນແຫຼະ ແຕ່ວ່າເປັນຖ້ຳນ້ຳຕົກເນາະ. ດຽວຈະໄປຮອດນ້ຳຕົກກ່ອນ. ນີ້ໄດ້ຍິນສຽງນ້ຳຕົກເລີຍ ກໍຈະຮອດແລ້ວລະບໍ? ຕອນນີ້ກໍມາຮອດນ້ຳຕົກແລ້ວເນາະ ຮອດນ້ຳຕົກແລ້ວນະ. ດຽວຈະພາໄປເບິ່ງກະເຈຍ ຮອດກະເຈຍເນາະ ນີ້ເດ້. ລະຫວ່າງການຍ່າງເນາະ ກະຍັງລຸງລັງເນາະ. ກະຍັງລຸງລັງຢູ່. ມີຂີ້ເຈຍນີ້ ຂີ້ນົກ ຂີ້ເຈຍ. ແມ່ນຕະເຈຍບິນໄປບິນມາເທິງເນາະ. ໂອ້ ໂອ້ ເຈຍຫຼາຍເດ້. ນີ້ໆ ໂອ້ ບັກຫຼາຍໆນີ້ນະ. ໂອ້ ເຫັນບໍ່? ຂີ້ມັນຢູ່ລຸ່ມນີ້ ເຫັນບໍ່? ຂີ້ມັນອະຍະຢູ່ລຸ່ມນີ້. ໂອ້ ຫຼາຍໆໆ ເດ້ ຕົວນີ້ນະ ເດ້ ຫ້ອຍຫົວຢູ່ນີ້ນະ. ໂອ້ ບັກຫຼາຍໆ. ອັນນີ້ກໍ ນີ້ເນາະ ເຮົາກໍເຄີຍເຫັນເນາະ ຕະເຈຍຢູ່ໃນຖ້ຳແບບນີ້ນະ. ນີ້ ໂອ້ ບັກຫຼາຍໆນີ້ນະ. ມັນແມ່ນນ້ຳເຊີກວ່ານະ. ກວາດໄດ້ເລີຍ ເຫັນບໍ່ເນາະ ຕະເຈຍນີ້ນະ ເຫັນບໍ່? ບ່ອນນີ້ນີ້ ບ່ອນຫຼາຍໆນີ້ ບ່ອນດຳໆນີ້ ເຫັນບໍ່? ມັນຄ່ອຍໆບິນອອກໂຕ ເຫັນບໍ່? ຄ່ອຍໆບິນຢູ່ນະ. ເບິ່ງຂີ້ເຈຍ ອະຍະ ມານ້ຳຕົກນີ້ ຄ່ອຍໆໄປຕາມລຳດັບແດ່. ຕະເຈຍເນາະ ໂອ້ ຕະເຈຍນີ້ນະ. ສຸດແລ້ວ. ເດ້ ຂີ້ເຈຍ ຂີ້ເຈຍເຕັມ. ສຸດນີ້ເນາະ. ນີ້ນ້ຳຕົກ. ການເຂົ້າມາສຳຫຼວດໃນຖ້ຳນີ້ເນາະ ກະຈະມາຮອດແຕ່ນ້ຳຕົກນີ້ເນາະ ເຫັນບໍ່ ນ້ຳຕົກທາງຫຼັງນີ້ ເຫັນບໍ່ ກະຈະກັບໄປແລ້ວເນາະ ເພາະວ່າເພິ່ນວ່າຂຶ້ນໄປເທິງນີ້ກະຍັງຂຶ້ນໄດ້ຢູ່ ແຕ່ວ່າຍັງສ່ຽງຢູ່ເນາະ ເພິ່ນຍັງບໍ່ທັນພາເຂົ້າໄປເທື່ອເນາະ. ດຽວຈະພາ ຈາກທີ່ຫຼາຍໆຄົນມາກໍໜ້າຈະພາຂຶ້ນໄປເທິງເນາະ ເພາະວ່າຍັງມີທາງເຂົ້າອີກຢູ່ເນາະ. ໄປກັບໄປບັດນີ້ນະ ເຂົ້າມາກໍເລິກເຕີບຢູ່ນີ້. ງາມເນາະ ງາມທຳມະຊາດສ້າງໃຫ້ເນາະ.